ນີ້ເນາະ ເຮືອນເຂົາເຈົ້ານະ ເຮັດບໍ່ໄດ້ໃຫຍ່ເດ້ ຫຼັງເລີຍກໍໄດ້ ຫຼັງນ້ອຍໆ ທຸກຄົນເອີຍ ພໍຢູ່ ພໍໄດ້ຢູ່ໃນຄອບຄົວແລ້ວກໍຢ່າ. ທາງນັ້ນນະ ເຂົາກຳລັງຫາບນ້ຳມານະ ນ້ຳສ້າງເຂົາຢູ່ພຸ້ນເດ້ ແລ້ວກໍ ຜູ້ສາວບໍ່ນີ້? ໂອ້ຍ ເປັນຜູ້ສາວຢູ່. ອໍ ມາໂຊກດີແຕ່ແຖວນີ້ເນາະ. ຫາບໄກແທ້ເນາະ ຫາບໄກອີ່ຫຼີນີ້ເນາະ. ມາແຕ່ໄຮ່ບໍ່ລະ? ມາແຕ່ໄຮ່ແລ້ວກໍມາຫາບເລີຍເນາະ. ຂໍອະນຸຍາດຊື່ເລີຍນະ. ຊື່ຕົດ. ຮະ? ຊາວຕົດ. ຊາວຕົດ. ມານະ ບ້ານນີ້ນະ ຢ່າເວົ້າເຖິງວ່າເລື່ອງອັນນະ ເຮົາລະໄດ້ຍິນສຽງເພງນະທຸກຄົນເອີຍ ງຽບມິດສະຫງັດ. ຄລິບວິດີໂອນີ້ ບ່າວໂດ່ງຈະພານະທຸກຄົນໄປບ້ານຫ້ວຍຜາຍ. ບ້ານຫ້ວຍຜາຍນີ້ກໍເປັນໝູ່ບ້ານໜຶ່ງທີ່ວ່າເປັນເຂດຫ່າງໄກສອກຫຼີກເດ້ທຸກຄົນເອີຍ. ສຳລັບໝູ່ບ້ານນີ້ນະ ຈະບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ຕັດຂາດຈາກໂລກພາຍນອກເລີຍທຸກຄົນເອີຍ. ເຊິ່ງບັນຍາກາດຈະເປັນແນວໃດນັ້ນ ໄປຕິດຕາມ ແລະ ຮັບຊົມເບິ່ງບັນຍາກາດໄປພ້ອມດຽວນະທຸກຄົນນະ. ນີ້ ຕອນນີ້ກໍເຮົານະຢູ່ ອັນນະ ເສັ້ນທາງລະຫວ່າງການໄປບ້ານຫ້ວຍຜາຍ ເພາະວ່າທາງໄປທາງນີ້ລະຈະເປັນ ອັນນະ ບ້ານຜາຜີລ່າງນະທຸກຄົນ ເພາະວ່າເຮົາມາເຂດນີ້ນະ. ສຳລັບເສັ້ນທາງກັນເນາະ ເສັ້ນທາງທຳມະດາ ເສັ້ນທາງນ້ອຍໆ ເສັ້ນທາງບໍ່ໃຫຍ່ປານໃດນະທຸກຄົນເອີຍ. ກະລົດກະສັນຈອນໄປມາຫາສູ່ກັນໄດ້ເດ້ ລະຫວ່າງອັນບ້ານຜາຜີລ່າງກັບບ້ານຫ້ວຍຜາຍ. ເຊິ່ງເສັ້ນທາງນີ້ຈະຊອດພຸ້ນແຫຼະ ອອກໄປຊອດອັນນະເມືອງບູລະພາໄດ້ເລີຍ ເສັ້ນທາງນີ້ນະ ເປັນເສັ້ນທາງລັດທຸກຄົນ ບໍ່ແມ່ນເສັ້ນທາງຫຼັກ. ເຊິ່ງບັນຍາກາດຈະເປັນແນວໃດນັ້ນ ໄປຕິດຕາມ ແລະ ຮັບຊົມເບິ່ງບັນຍາກາດໄປພ້ອມໆດຽວນະທຸກຄົນເອີຍ. ນີ້ນະທຸກຄົນ ເປັນເສັ້ນທາງການເດີນທາງຂອງເຮົາ ອັນນະ ກຳລັງມຸ່ງໜ້າໄປທີ່ບ້ານ ອັນນະ ຫ້ວຍຜາຍ ເມືອງບູລະພາ ແຂວງຄຳມ່ວນ. ເປັນເສັ້ນທາງ ອັນນະ ຈະເປັນເສັ້ນທາງລັດ ທາງໄປໄຮ່ໄປນາ ແລ້ວກໍມັນຊອດບ້ານເຂົາເຈົ້າ ເຂົາເຈົ້າກໍເລີຍທ່ຽວເສັ້ນທາງນີ້ເລີຍນະທຸກຄົນເອີຍ. ນີ້ ລົດໄຖເຂົາເຈົ້າໄປໄຮ່ໄປນາ. ໂອ້ ຄວາຍບ້ານນີ້ກໍຫຼາຍໆ. ອັນນີ້ໜ້າຈະເປັນໝູ່ບ້ານເຂົາເຈົ້ານະ ໜ້າຈະແມ່ນນະທຸກຄົນເອີຍ. ສັງເກດເຫັນບ້ານຄົນແລ້ວ. ມື້ນີ້ເຮົາກໍມາກັບທີມງານຄົນໜຶ່ງ ພໍດີມີທີມງານມານຳ ມານຳທີມງານນະທຸກຄົນ. ເອົາ ທຸກຄົນເອີຍ ຕອນນີ້ ອັນນະ ເຮົາມາຮອດ ອັນນະ ບ້ານຫ້ວຍຜາຍແລ້ວ. ບ້ານຫ້ວຍຜາຍກໍເປັນໝູ່ບ້ານໜຶ່ງທີ່ວ່າຢູ່ຕິດກັບ ອັນນະ ເມືອງວິລະບູລີ ແຂວງສະຫວັນນະເຂດ. ເຊິ່ງໝູ່ບ້ານນີ້ນະ ຈະມີພູເຂົາອ້ອມຮອບເລີຍໄດ໋ທຸກຄົນເອີຍ. ສຳລັບບ້ານນີ້ນະ ໄຟຟ້າກໍບໍ່ມີໃຊ້ ສັນຍານໂທລະສັບ ສັນຍານອິນເຕີເນັດກໍບໍ່ໄດ້ໃຊ້. ເຂົາໃຊ້ແຕ່ແຜງໂຊລາເຊວໃນການ ອັນນະ ດຳລົງຊີວິດ ສຳລັບຍາມຄ່ຳຄືນ ໃຊ້ແສງສະຫວ່າງຫັ້ນນະ. ເຮົາມາມື້ນີ້ກໍເຫັນເຮືອນຫຼັງນີ້ກໍງາມທຸກຄົນເອີຍ. ສານ ອັນນະ ໂດຍຝາໄມ້ເຮ ໃຊ້ຝາໄມ້ເຮ. ມື້ນີ້ກໍເຈົ້າຂອງເຮືອນກໍບໍ່ຢູ່ ຈັກໄປຊິເລີ. ນີ້ເຮົາຈະສັງເກດເຫັນຮູບຊົງມັນນະ ຈະຄືແບບ ອັນນະ ເຜົ່າຜູ້ໄທໄດ໋. ເພາະວ່າ ອັນນະ ເຄື່ອງໃຊ້ອູແອງນີ້ກໍເອົາໄວ້ທັງລຸ່ມ ທັງອັນ ທັງຊານ ເອົາໄວ້ທັງຊານ. ມື້ນີ້ເຈົ້າຂອງເຮືອນເຂົາບໍ່ຢູ່ ທຸກຄົນເອີຍ ຈັກເຂົາໄປຊິເລີໝົດ. ດຽວເຮົາຈະເລາະເບິ່ງບັນຍາກາດແຖວໆນີ້ນະ. ອັນນີ້ເປັນບ້ານຫ້ວຍຜາຍ ເຊິ່ງຢູ່ແຕ່ນະຕິດກັບ ອັນນະ ເມືອງວິລະບູລີ ແຂວງສະຫວັນນະເຂດ ລະຫວ່າງຊາຍແດນເມືອງບູລະພາກັບເມືອງວິລະບູລີ. ມື້ນີ້ເຮົາເດີນທາງມາກະຖືວ່າສະດວກສະບາຍຢູ່ ເພາະວ່າມັນ ອັນນັ້ນເດ້ ມັນມີຂີ້ຕົມເບິດເລີຍ. ປົກກະຕິເສັ້ນທາງ ອັນນະ ໃນຊົນນະບົດນະ ຂີ້ຕົມຫຼາຍໆເດ້ທຸກຄົນເອີຍ. ນີ້ ອັນນີ້ນະ ໜ້າຈະເປັນບ່ອນທີ່ເຂົາປູກເຄື່ອງປູກຂອງຝັງ ແລ້ວກໍເຂົາອ້ອມໄວ້. ນີ້ ຜັກ ອັນນີ້ເປັນຜັກນີ້ນະ ທີ່ເຂົາປູກໄວ້ນີ້ ເອົາຢາງຕິດລົດເຊີເທິງເລີຍໄດ໋ທຸກຄົນເອີຍ. ຖືວ່າກະ ໃຊ້ກິນຍາມແລ້ງ ຫົດນ້ຳ ແລ້ວເສີບຝຸ່ນມັນກະງ່າຍ ໂຄ້ງງ່າຍນະ ຢູ່ແບບນີ້ນະ. ນີ້ເນາະ ເຮືອນເຂົາເຈົ້ານະ ເຮັດບໍ່ໄດ້ໃຫຍ່ເດ້ ຫຼັງເລີກກໍໄດ້ ຫຼັງນ້ອຍໆ ທຸກຄົນເອີຍ ພໍຢູ່ ພໍໄດ້ຢູ່ໃນຄອບຄົວແລ້ວກໍຢ່າ. ອັນນີ້ໜ້າຈະໄດ້ຄົນຢູ່ຢູ່ບໍ່ ຄືວ່າອູ້ແອ່ງເລີຍກໍມີເຫັນ ຫຼືວ່າໄປຢູ່ໄຮ່ຢູ່ນາ ຢູ່ສວນແລ້ວບໍ່ ທຸກຄົນເອີຍນະ. ເບິ່ງລັກສະນະນີ້ ຄືແບບມີໄດ້ຄົນຢູ່ປະເລີແບບນີ້ນະ ອູ້ແອ່ງປະເລີກໍມີເຫັນ ແຜງໂຊລາເຊວໄຟກໍມີເຫັນ ທຸກຄົນເອີຍ. ໝູ່ບ້ານນີ້ນະ ເຮົາກໍມີຈັກວ່າຈັກຫຼັງຄາເຮືອນນະ ທຸກຄົນເອີຍ. ດຽວເຮົາຈະໄປຖາມອັນນະ ຊາວບ້ານເຂົາເຈົ້າ ວ່າມັນໄດ້ຈັກຫຼັງຄາເຮືອນ ໝູ່ບ້ານນີ້ນະ. ເຮົາມາກໍເຫັນບັນຍາກາດອັນນະ ການໃຊ້ຊີວິດຍາມແລ້ງໆ ທຸກຄົນເອີຍ. ເຮົາເດີນທາງເຂົ້າມານະ ເຮົາຈະສັງເກດເຫັນອັນນະ ໝູ ເຂົາເຈົ້າລ້ຽງໝູເດ້ ມັກລ້ຽງສັດ ເປັນສັດອັນນະ ປະຈຳໝູ່ບ້ານເດ້ ທຸກຄົນເອີຍ ໝູນີ້ນະ. ເພາະວ່າມັນລ້ຽງງ່າຍແດ່ເດ້ ທຸກຄົນເອີຍ. ໝູ່ບ້ານນີ້ກໍເປັນໝູ່ບ້ານນ້ອຍໆນະ ທຸກຄົນ ທີ່ຢູ່ໃນຂອບເຂດບໍລິເວນເມືອງວິລະບູລີ. ບັນຍາກາດຍາມແລ້ງກໍຈະປະມານນີ້ນະ. ເຮືອນເຂົາເຈົ້ານະເນາະ ນະ ຍັງໃຊ້ຝາໄມ້ເຮຫຼາຍຢູ່ເດ້ ເຮືອນເຂົາເຈົ້ານະ. ເຮືອນນີ້ກໍມີຮູ້ວ່າໄດ້ຄົນຢູ່ຫຼືບໍ່. ໂອ້ ນີ້ ຫຼັງບໍ່ໄດ້ໃຫຍ່ປານໃດເດ້ ທຳມະດາພໍຢູ່ພໍໃຊ້ແລ້ວກໍພໍ ທຸກຄົນເອີຍ. ເຂົາມີເນັ້ນອັນນະ ເຮັດຫຼັງໃຫຍ່ ຂອບເຂດແຖວນີ້. ມື້ນີ້ເຮົານະມາອັນນັ້ນແດ່ນະ ເຮົາມານະແຕ່ເວັນແດ່ ມັນກໍເລີຍອັນນະ ມີເຫັນອັນນະ ເຂົາເຈົ້າໃຊ້ວິຖີຊີວິດແບບຍາມແລ້ງໆຫັ້ນນະ ມັນມີເຫັນປານໃດ. ນີ້ເນາະ ເຮືອນເຂົາເຈົ້ານະ ບໍ່ໄດ້ຫຼັງໃຫຍ່ເດ້ທຸກຄົນເອີຍ ສັງເກດເຫັນນະ. ອັນນີ້ກໍໄດ້ຄອບຄົວໜຶ່ງອີກເດ້ນີ້ນະ ເປັນຄອບຄົວໜຶ່ງອີກເດ້ ເຮືອນຫຼັງນີ້ກໍໄດ້. ມື້ນີ້ມັນຍັງເວັນແດ່ ເຂົາມີເຫັນກັນນະ ເຂົາອອກມາຫາຕິກນ້ຳ ຫຼືວ່າໄປຫາຫາບນ້ຳມາໃຊ້ປານໃດນະ. ອັນນີ້ໜ້າຈະເປັນເລົ້າເຂົ້າເຂົານີ້ ນີ້ເປັນເລົ້າເຂົ້າເຂົາໄດ໋ນີ້ ເຂົາກໍເຮັດເລົ້າເຂົ້າຄືດຽວໄດ໋ທຸກຄົນເອີຍ. ຕິ ສ່ວນຫຼາຍເຂົາເຮັດໄຮ່ເດ້. ອັນນີ້ເປັນສົກເດ້ນີ້ເນາະ. ນີ້ ໂອ້ ສົກຕຳເຂົ້າເດ້ນີ້ນະ ແຕ່ວ່າເຂົາບໍ່ໄດ້ຕຳມື້ນີ້ນະ. ໂອ້ ເຂົາບໍ່ຕຳທຸກຄົນເອີຍ ມື້ນີ້ນະ. ນີ້ເນາະ ອັນນີ້ເປັນສະ ເຂົາຍັງໃຊ້ຢູ່ເດ້ນີ້. ເບິ່ງ ສັງເກດເບິ່ງສະນີ້ເປັນສີເຫຼີມໆນີ້ນະ ຍັງໃຊ້ຢູ່ເດ້. ຕຳໂຊເຂົ້າປະມານນັ້ນນະ ຕຳມີຫຼາຍນະທຸກຄົນເອີຍ. ກະບຸງກະຍັງຫຼາຍເດ້ ລຽບແຖວເລົ້າເລີຍ. ເຂດນີ້ເນຍເຂົາໃຊ້ອັນນະ ແຜ່ນໂຊລາເຊວເດ້ ໃຊ້ໄຟຍາມກາງຄືນນະ ເຍິງໄຕ້ອັນນະ ກິນເຂົ້າຍາມກາງຄືນນະທຸກຄົນເອີຍ. ໃຊ້ແຜງໂຊລາເຊວນີ້ໄດ໋ ເພາະວ່າມັນມີໄດ້ໄຟຟ້າເດ້ເຂດນີ້. ໂອ້ ນີ້ເນາະ ອັນນີ້ເປັນເຮືອນເພິ່ນນີ້. ໂຕ ພຸ້ນເນາະ ເຄື່ອງ ຖ້ວຍໝໍ້ເລີຍ ຄົບໝົດເລີຍນີ້. ອັນນີ້ເປັນຊານເດ້ ເປັນຊານ. ບໍ່ແມ່ນວ່ານຳກ່ອນລະ. ສະບາຍດີແມ່ເຖົ້າ. ເຈົ້າ ສະບາຍດີລູກເອີຍ. ເຮົາກໍມາແຕ່ໄຮ່ແຕ່ນາບໍ່? ໄປໄຮ່ ໄປໄຮ່ເນາະ. ເຊຍາ. ເຂດນີ້ເຮັດໄຮ່ເນາະ. ເຮັດໄຮ່. ເຮີຫຼາຍສະຢູ່ ຮ້ອນ ຮ້ອນເນາະ. ບໍ່ໄດ້ເຮັດນາເນາະແຖວນີ້ເນາະ. ບໍ່ໄດ້ນາ. ເຮັດແຕ່ໄຮ່. ເພິ່ນຫາກໍມາແຕ່ໄຮ່ພຸ້ນເດ້ທຸກຄົນເດ້. ນູນນະ ໄປກິນນ້ຳກະຕິກ ອ້ອງຊວນໃຫ້ລຳນັ້ນແຫຼະ ໄປ ນ້ຳນີ້ບໍ່? ເອີ. ໂອ້ ອັນນີ້ນະ. ເຊີນນ້ຳ ເຊີນນ້ຳ ແລ້ວກໍອ້ອງ. ເສື້ອນ້ຳລະອອງ. ອອງໄປກິນຢູ່ໄຮ່ຢູ່ສວນພຸ້ນເນາະ. ແຕ່ພຸ້ນເລີຍ ແຕ່ໄຮ່ພຸ້ນ. ບໍ່ເຫັນໝາກສາລີ. ຜູ້ສາວບໍ່ນີ້? ເພິ່ງ. ຊື່ແນວເລີນີ້. ເອົາເພິ່ງມາລະເລງຊື່ນີ້ໄວ້. ຊື່ລີ. ລີ. ໂຕ ມາແຕ່ນາບໍ່ ຫຼືມາແຕ່ສວນ? ມາແຕ່ໄຮ່. ແຕ່ໄຮ່. ເປັນໜໍ່ໄມ້ຖົງ. ນີ້ເນາະ ເຈົ້າເຮັດໄວ້ກິນ. ຫາບນ້ຳມາຂ້າງໃນນະ. ໃນຍາມມີໜໍ່ໄມ້ເລີຍ. ຫາບນ້ຳມາຢູ່ນີ້ເນາະນີ້ນະ. ເມື່ອຍເດີເນາະ. ໄກເຕີບບໍ່ ບ່ອນຕັກນ້ຳນະ? ໄກເລີຍ. ໄກ. ໂອ້ ຢູ່ທາງເຕີບ້ານພຸ້ນບໍ່? ຈັກຕຸກຫາບມາຢູ່ນີ້ນະ? ຫ້າຕຸກ. ຫ້າຕຸກ. ບາໂຕ ຫ້າຕຸກນີ້ ຕຸກໜຶ່ງ 3 ລິດພຸ້ນໃດ໋ນີ້ໃດ໋. ຕຸກໜຶ່ງ 3 ລິດ ສາມຫ້າ 15 15 ລິດ. ໜັກເຕີບເດ້ 15 ລິດນ້ຳນີ້. ໂຕ ເພິ່ນຫາບອັນນ່າ ມາແຕ່ໄຮ່ແລ້ວກະຕັກນ້ຳກິນມາເລີຍ. ນ້ຳກິນເນາະນີ້ນະ. ອັນ ຈັກປີລະ? 15 ປີ. 15 ປີ. ໂອ້ ໄມ່ໄດ້ຮຽນບໍ່? ມີແຫຼະ ໄມ່ໄດ້ໃນຄູ. ໄມ່ໄດ້ໃນຄູ. ຢູ່ບ້ານນີ້ກໍໄດ້ໂຮງຮຽນບໍ່? ໄດ້ແຫຼະ ແຕ່ພຸ້ນ ແຕ່ພໍ່ເຖົ້າເຮົາຍັງນະ. ແຕ່ເກົ່ານະໄດ້ເນາະ. ດຽວນີ້ນະໄມ່ໄດ້ ໄມ່ໄດ້ນະ ໃນຄູລະ ໄມ່ໄດ້ຮຽນ. ພໍ່ເຖົ້າເຮົາຕາຍແລ້ວກໍໄມ່ໄດ້ຄູ. ນີ້ເປັນສາວ ອັນນັ້ນ ສ່ຳນ້ອຍຢູ່ໃນຊົນນະບົດ. ແນມມາພີ້ດີກວ່າ. ເພິ່ນກໍອາຍ ອາຍກ້ອງ ເພິ່ນກໍ ໄດ້ ບໍ່ໄດ້ເຂົ້າໂຮງຮຽນຈັກຫ້ອງເລີຍບໍ່ນີ້? ໄມ່ໄດ້ຮຽນເລີຍ. ບໍ່ໄດ້ເຂົ້າເລີຍເນາະ. ກໍຍັງດີໄດ໋ ນັ້ນຍັງເວົ້າພາສາລາວໄດ້. ເວົ້າພາສາລາວໄດ້ເນາະ. ໂຊກດີຢູ່. ຍັງດີຢູ່ໄດ໋. ກໍຍັງດີຢູ່ທຸກຄົນເດ້. ໜ້າຈະໄດ້ນຳແມ່ແຫຼະ ແມ່ພາເວົ້າ ແມ່ນບໍ່? ໂອ້ ພາສາລາວດີຢູ່. ເອົາ ຂອບໃຈເດີ. ຕັ້ງໃຈລະ ສູ້ໆຕໍ່ໄປ. ບໍ່ມີແນວເລີເຮີນີ້ກໍມາກໍມັນສຸກເສີນ ເດີນທາງມາກໍໄກເດ້ ເຮົາກໍມາແຕ່ພູຄອຍ ກໍມາແຕ່ເມືອງອາດສະພອນພຸ້ນໄດ໋. ໄກໄດ໋. ມາໄກ ເຮົາກໍໄດ້ ມາໄກ ທາງມາໄກ ບໍ່ເຄີຍມາເພິ່ນນີ້. ຂ້ອຍເຄີຍມາແຕ່ຊ່ວງປີກາຍນີ້ ຂ້ອຍມາຢູ່ເທື່ອໜຶ່ງ ມາຜູ້ດຽວຂ້ອຍ. ອັນນີ້ກໍໄດ້ໝູ່ຄ່ອຍໆແດ່ ມາກັບທີມງານ. ມາໄກບ້ານໄກເມືອງ ຕ້ອງໄດ້ຄູ່ໄດ້ໝູ່ມານຳເດ້. ບ່ອນເຕົາໄຟໜຶ້ງເຂົ້າເນາະ. ແກງກິນຜັກເນົ່າ. ຮະ? ຜັກເນົ່າ. ຜັກເນົ່ານີ້ນະ. ຂໍຖ່າຍໜ່ອຍເດີ. ເອົາເລີຍ. ນີ້ແກງຜັກເນົ່າເງິນນີ້ນະ. ວ້າໂຕ ຕິ ຜັກເນົ່າກໍຢູ່ຄືເນາະ. ປູກ ຄ້າງຢູ່ນີ້ເລີຍ. ປູກຢູ່ນີ້. ປູກຢູ່ຄືເຮືອນເລີຍນະ. ອັນນັ້ນຄາຜັກເນົ່າເພິ່ນນະທຸກຄົນ. ຢູ່ທາງນອກເປັນຄາຜັກເນົ່າໄດ້ ມັນຄຸມຢູ່ນະ. ວ້າຕິ ຖືວ່າຄາບັກໃຫຍ່ໜຶ່ງ ກິນຊ່ຳເລີບັດນີ້. ກິນ ຊ່ຳກິນ ມັນປຸງກໍກິນ ມາແຕ່ໄຮ່ຄືດຽວນີ້ກໍຕັດໆກໍກິນ. ແກງຊົ່ວໝໍ້ ຄັນນັ້ນບໍ່ໄດ້ກິນແລ້ວກໍຕັດແກງ ຕັດມາແກງໂລດແຫຼະເນາະ. ສະບາຍ ມີທາງໄປຫາໄກ. ຂອບໃຈເດີ. ຂອບໃຈລູກເອີຍ. ມານະບ້ານນີ້ນະ ຢ່າເວົ້າເຖິງວ່າເລື່ອງອັນນະ ເຮົາລະໄດ້ຍິນສຽງເພງນະທຸກຄົນເອີຍ ງຽບມິດສະຫງັດ. ມາແຕ່ໄຮ່ບໍ່? ໂອ້ ຈົນລ່າມພ້ອມນີ້ນະ ແຕ່ໜ້າ. ຢ່າມັນໄປທົ່ວທີບບໍ່ນີ້ນະ. ໂຕເນາະ ເຕັມຄັນລົດແກ່ນໝາ. ໂອ້ ເຕັມຄັນລົດ. ທັງໝາແດ່ຄົນແດ່. ໂອ້ ມາທັງຄົນ ພີ່ນ້ອງ ນີ້ຕຸກນ້ຳນີ້ແຫຼະ ເຂົາຫາບມາເລີຍນີ້ພີ່ນ້ອງ ຫາບນ້ຳນີ້ເບິ່ງວ່າ ເຂົາເຈົ້າຫາບນ້ຳມານະ. ຫາບນ້ຳມາແຕ່ບ່ອນນັ້ນ ສາວລີຫາບ. ໄກເຕີບໄດ໋ບ່ອນຕັກນ້ຳນະທຸກຄົນເດ້. ເພາະວ່າຍາມແລງໆນີ້ ເຂົາເຈົ້າກໍໄປຫາຫາບນ້ຳ. ນີ້ເນາະ. ຕັກນ້ຳຢູ່ເຊີເລີ ໄປຕັກຢູ່ເຊີເລີນະ. ນ້ຳຊ້າງ ຊ້າງດົງພຸ້ນບໍ່? ອັນນີ້ເດ້ ຊ້າງ. ຊ້າງຢູ່ນີ້ບໍ່? ຊ້າງນີ້ບໍ່? ຢູ່ພຸ້ນເດ້ສາ ຄືເຂົາໄປຢູ່ທົ່ງພຸ້ນນະ. ມັນມີນ້ຳຊ້າງນີ້ບໍ່? ມີໄດ້ ເຂົາຍ່າງມາແຕ່ພະເຮີຫຼັງເຮີນີ້ນະ ເຂົາຫາບມາແຕ່ພຸ້ນນະ. ນ້ຳຊ້າງຢູ່. ໂຕເລີແຊບບາດນີ້ຮະ. ຮູ້ຈັກທັງໝົດແຫຼະ. ໂຕເລີກໍແຊບໝົດບໍ່? ໂອ້ ແລ້ວແຫຼະເຈົ້ານະ ຫາບແລ້ວແຫຼະ. ໂອ້ ໄວ ຫາບໜຶ່ງເນາະ. ເປັດລາວຄືຢູ່ເທິງພີ່ນ້ອງ ບໍ່ຮູ້ມັນຕິດນີ້ ໜູບັກເຍີໜຶ່ງພີ່ນ້ອງ. ໂຕບັກໃຫຍ່ເລີຍເນາະ. ມີແມ່ນແມ່ມ່ານບໍ່? ຕຸ້ຍຄັກເພິງ. ມີຫຍັງອັນນີ້ ມີສຽງແຫຼວອີກນີ້. ໄດ້ນົກບໍ່? ລ້ຽງນົກບໍ່? ນົກແຫຼວ. ຢູ່ເຮືອນຫຼັງນີ້ລ້ຽງນົກນະ ກຳລັງມາແຕ່ນາ ຊ່ວງແລງໆ ຊາວບ້ານກຳລັງອັນນ່າ ຫຼັ່ງໄຫຼມາແຕ່ນາໄດ໋ທຸກຄົນເອີຍ ມາແຕ່ໄຮ່ ມາແຕ່ນາເລີຍໄຮ່ເລີຍພີ່ນ້ອງເອີຍ. ສະຫງັດຕິ່ງເລີຍນະ ມາບ້ານນີ້ນະ ເພາະວ່າເຂດແຖວນີ້ນະ ເຂົາອັນນັ້ນ ໄມ່ໄດ້ໄຟຟ້າເດ້ ເຂົາໃຊ້ແຕ່ແຜງໂຊລາເຊວໃນການອັນນ່າ ດຳລົງຊີວິດ ອັນນ່າ ໃຊ້ອັນນ່າ ໄຟແສງສະຫວ່າງກໍໄດ້ ຍາມເວລາກາງຄືນກໍໄດ້. ເຮືອນຫຼັງນີ້ຈົນເຊແລ້ວນີ້ ປາໂທ້ ເຮືອນເກົ່າແກ່ນີ້ ມຸງໂດຍແປ້ນນີ້ ເຊແລ້ວທຸກຄົນເອີຍ. ມັນຫັກນະ ຄາງມັນຫັກ ໜ້າຈະຄາງມັນຫັກ. ໄມ່ໄດ້ຄົນຢູ່ເລີຍນະ ຈະຕັ້ງເຮືອນໃໝ່ ໜ້າຈະແມ່ນຫຼັງນີ້ ຫຼັງຕັ້ງໃໝ່ ຫຼັງຕັ້ງໃໝ່ນະຫຼັງນີ້. ເອີ ໂທ້ ມາແຕ່ໄຮ່ມາແຕ່ນາແລ້ວນີ້ເນາະ. ຂຶ້ນນຳລົດກະເນາະ ໄຖນາກະໄດ້ ຢ່າໄດ້. ເອີ ນີ້ພີ່ນ້ອງ ທາງນັ້ນນະ ເຂົາກຳລັງຫາບນ້ຳມານະ ນ້ຳສ້າງເຂົາຢູ່ພຸ້ນເດ້. ເອີ ເຂົາກຳລັງຫາບມານະທຸກຄົນເອີຍ. ໝູ່ບ້ານນີ້ນະ ເຂົາເຈົ້າອັນນັ້ນ ຍັງຕັກນ້ຳອັນນ່າ ແບບນີ້ຢູ່ເດ້. ເອີ ແຖວບ້ານເຮົານະ ກະບັນຍາກາດແບບນີ້ກໍຍັງມີເດ້ ແຖວບ້ານເຮົາແຕ່ກີ້ ແນວແຕ່ກີ້ຫັ້ນນະ. ແຕ່ວ່າດຽວນີ້ມັນກໍມີເຫັນແລ້ວທຸກຄົນເອີຍ. ແຕ່ວ່າທາງບ້ານນີ້ນະ ຍັງເຫັນຫຼາຍ ທີ່ວ່າເຂົາເຈົ້າຍັງຫາບນ້ຳ ຕັກນ້ຳໃສ່ຫັ້ນນະທຸກຄົນ. ເຂົາເຈົ້າມາແຕ່ໄຮ່ ມາຫາບນ້ຳພີ່ນ້ອງ ມາແຕ່ໄຮ່ແຕ່ນາ ແລ້ວກໍມາຫາບນ້ຳ. ຜູ້ສາວບໍ່ນີ້? ໂດຍ. ໂອ້ຍ ເປັນຜູ້ສາວຢູ່. ອໍ ມາໂຊກດີແຕ່ເຊົ້ານີ້ເນາະ. ເອີ ໂທ້ ໂອ້ ຫາບໄກແທ້ເນາະ. ຫາບໄກອີ່ຫຼີນີ້ເນາະ. ມາແຕ່ໄຮ່ບໍ່ລະ? ເອີ ມາແຕ່ໄຮ່ແລ້ວກໍມາຫາບເລີຍເນາະ. ຂໍອະນຸຍາດຊື່ເລີຍນະ. ຊື່ຕົດ. ຮະ? ສາວຕົດ. ສາວຕົດ. ຕົດ ຊື່ຕົດ. ເອີ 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 ພາສາເຈົ້າໄດ້ເອີ້ນເລີຍບັດນີ້. ກະອີຕົດ. ຕົດຄືເກົ່າບໍ່? ຕົດຄືດຽວ. ໂອ້ ໃຜກໍເບິ່ງກໍເຫັນ ສາວຊື່ຕົດນີ້ເນາະ. ມັນຕະຫຼົກຫັ້ນນະ ແມ່ນອື່ນດອກຜູ້ສາວເອີຍ. ໂອ້ ໄກບໍ່ເຮືອນນີ້ ຢູ່ໄກບໍ່? ນີ້ເດ້. ນີ້ບໍ່? ເອີ ຢູ່ນີ້ ເອີ ກໍຄືຢູ່ ເອີ ແຕ່ວ່າຢູ່ໄກເນາະ. ຄຸລະນີ້ຄຸໂຍມແຕ່ສະໄໝບູຮານແຕ່ກີ້ເດ້ພີ່ນ້ອງ ສະໄໝສົງຄາມພຸ້ນເດ້ ເຮັດຄຸໂຍມ. ໃຄແນ່ຢູ່ມີໄກປານເລີ. ຍັງໄດ້ເບິ່ງໃຫ້ຊົມໃຫ້ເຫັນຢູ່ເນາະ. ຂຶ້ນນຳໄດ້ບໍ່? ຂຶ້ນເຮືອນແລ້ວ. ໄດ້ວ່າຊັ້ນພີ່ນ້ອງ ຕ້ອງໄດ້ຂໍອະນຸຍາດຈາກບັນດາເຈົ້າຂອງເຮືອນກ່ອນໄດ໋. ແຕ່ວ່າໄດ້ຫາບສຸດທ້າຍແລ້ວໝົດເນາະພີ່ນ້ອງເນາະ. ນີ້ແຫຼະບັນຍາກາດ ຖືວ່າຫາເບິ່ງຫາຊົມໄດ້ຍາກ. ເອົ້າ ມີຫຍັງອັນນີ້ ມີຮອດແຫຼວບໍ່ນີ້? ເອີ ຕອນນີ້ມີແຫຼວນີ້ເນາະ. ໄດ້ສຽງແຫຼວ. ດຽວຂຶ້ນໄປເລີຍພີ່ນ້ອງເອີຍເນາະ. ເອີລະ ບໍ່ຜູ້ສາວ. ເອີ ຫ້ອງນອນ. ເອີ ລາວເອົາມາລ້ຽງໄດ້ນີ້ເນາະ. ລູກມັນນີ້ ຖືວ່າໄປການມັນກິນໄດ້ ການກິລໍມັນນີ້ບໍ່ໄດ້ກິນເລີຍຕົວເອງນະ ເກີມັນແລ້ວເນາະ. ເຈົ້າ ອັນນັ້ນແຫຼວເນາະ. ເດັກເລັກ. ເນາະ. ໂອ້ ທັງແຫຼວທັງນົກເຂົາ ມັນເຍອະແລ້ວນີ້ນະ ມັນເຍອະແລ້ວ. ເຂົາລ້ຽງໄວ້ນະທຸກຄົນເດ້. ນີ້ ອັນນັ້ນເປັນຕຸ້ມນົກເຂົາເດ້. ອັນນັ້ນແຫຼວ ແຫຼວປ່ອຍໄວ້ເລີຍໄດ໋ ມັນມີໄປໄດ້ທຸກຄົນ. ແຖວນີ້ເຂົາຕຳຕອນເລີສ່ວນຫຼາຍ ຕອນເຊົ້າ. ຕອນເຊົ້າ ສ່ວນຫຼາຍຕອນເຊົ້າ ຕອນແລງໄມ່ໄດ້ຕຳເນາະ. ເອີ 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 ເອົາ ຍັງເຄີຍ ຍັງໂສດຢູ່ງາມປານນີ້ບໍ່? ເຄີຍຫາບນ້ຳ. ໂສດແລ້ວມີເປັນແມ່ຮ້າງ. ເອີ ແມ່ຮ້າງ ໄປກັນບໍ່ໄດ້ເລີຍ ປະກັນ ຢ່າກັນ. ໄດ້ຫຼາຍປີແລ້ວປະຜົວນະ? ຫາກັນປີກາຍ. ປີກາຍນີ້ ໂອ້ ກາຍນີ້. ເອີ ເອົາຜົວຢູ່ເຊີເລີນະ? ບ້ານແກ້ງຕາປາ. ບ້ານແກ້ງຕາປາ. ໂອ້ ຊົນນະບົດຄືດຽວ ແກ້ງຕາປາ ອ້າຍກໍເຄີຍໄປ. ໄກເຕີບບໍ່? ໂອ້ ໄກເດ້ ເຊນ້ອຍ. ເອີ ເຊນ້ອຍພຸ້ນ. ບ້ານນັ້ນແຮ່ງເຕັກ ບໍ່ໄກເດ້. ລັດໄປທາງນີ້ກໍໄດ້ບໍ່ ບ້ານແກ້ງຕາປານີ້? ໄດ້. ໂອ້ ໄປສ້າງຄອບຄົວຢູ່ພຸ້ນແຫຼະ. ບາດນີ້ຫຼັງຈາກຢ່າກັນແລ້ວ ກັບມາເຮືອນຕົວເອງອີກ. ປີປາຍແລ້ວພີ່ນ້ອງ ມາເຮັດວຽກຊ່ວຍພໍ່ຊ່ວຍແມ່ເອງເນາະ. ໂອ້ຍ ພີ່ນ້ອງເອີຍ ໄດ້ລູກຈັກຄົນ? ຜູ້ໜຶ່ງ. ເອົາມານຳບໍ່ ຫຼືປະຢູ່ພຸ້ນ? ມາເລີຍ. ໃຫຍ່ແລ້ວບໍ່? ມັນໄປດິນ ໃຫຍ່ແລ້ວ 2 ປີ. ເອີ 2 ປີແລ້ວ. ຜູ້ຍິງຫຼືຜູ້ຊາຍ? ແມ່ຍິງ. ຜູ້ຍິງ. ປັນໃຫ້ຂ້ອຍຈະໄດ້ ຂ້ອຍກໍບໍ່ໄດ້ລູກ. ອໍ ມາເຫັນສາວແມ່ຮ້າງ ພີ່ນ້ອງ ລາວກໍສູ້ຊີວິດຜູ້ໜຶ່ງ ມາເຫັນຂະມຸກຂະມຸມຢູ່. ປັບບັງເອີນເຫັນລາວພໍດີຫາບນ້ຳມານະ ຄິດວ່າເມຍເຂົາໄປແລ້ວ ພະຜູ້ສາວເນາະ. ຜູ້ສາວ ເຈົ້າກໍຄິດຈະສ້າງຄອບຄົວອີກບໍ່? ກໍຢາກສ້າງແຫຼະເນາະ. ຄັນມີຜູ້ເອົາເນາະ. ຄັນຊິຕິດຕໍ່ທາງຜູ້ບ່າວຫຍັງນີ້ ຕິດຕໍ່ທາງເລີຍຊະ. ເບິ່ງນະ. ເອົ້າ ຂຶ້ນແລ້ວພີ່ນ້ອງ ຂຶ້ນຫົວເບົາລົງມານະ. ເອົາລົງ. ຈັບລະ ຈັບເອົາລົງ. ເຂົາເຈົ້າຈະເຫັນສັດ ແລ້ວອີ່ຕົນສັດ ແລ້ວກໍມາເລັງເນາະ ບາງເທື່ອມັນເຫັນໃນແຄມທາງແຄມຫຍັງ ມັນຮ້ອງເນາະ. ແມ່ນແຫຼະ ມັນເຫັນໃນກົກໄມ້ ມັນເອົາແຕ່ມັນນ້ອຍ. ເອົາມາແຕ່ຍັງນ້ອຍ. ມັນເອົາມາ ບໍ່ເຫັນແມ່ເຫັນຫຍັງແລ້ວ ເອົາມາເລັງບັດນີ້ເນາະ. ຈົນໃຫຍ່ສາມໂຕ ພີ່ນ້ອງເອີຍ. ນົກເຂົາສີ່ໂຕບໍ່ ນົກເຂົານະ? ນົກມີສີ່ໂຕ. ເຈົ້າເອີ້ນແນວໃດນີ້? ກະເຣາະ. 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 ໂອ້ ສຶກສາຮຽນຮູ້ພາສາບໍ່ຮູ້ພີ່ນ້ອງ. ກະເຣາະ. ວ່ານົກເຂົາ ບັດແຫຼວເດ້ຊະ? ພາສາ ອາລ່າງ. ອາລ່າງ ແຫຼວຫັ້ນພີ່ນ້ອງເອີຍ. ໂອ້ຍ ບາດນີ້ເນາະ. ແມວນີ້ເດ້? ແມວ ແມວຄືກັນ. ແມວຄືແມວເນາະ. ແມວເນາະ. ບັດໝາພັນອາຈໍບໍ່? ງົວເດ້ຊະ? ເຣາະ. ເຣາະ. ງົວລະດ້ວຍ. ໂອ້ຍ ຊິຈື່ຢູ່ບໍ່ພີ່ນ້ອງເອີຍເນາະ. ຫຼາຍອີ່ຫຼີເນາະ. ເຮັດວຽກເຮັດງານນີ້ແຫຼະພີ່ນ້ອງ ສາວໂຕດ. ສາວໂຕດ. ຂໍອະນຸຍາດເດີ ໄດ້ຍິນຊື່ແລ້ວຢູ່ວ່າ ມັນຕະຫຼົກດີນະ. ໂອ້ ພີ່ນ້ອງ ມາແຕ່ໄຮ່ແຕ່ສວນເມື່ອຍໆ ມື້ນີ້ກໍຊັກກາບໍ່? ໂດຍ. ເຮັດນາບໍ່? ເຮັດນາພ້ອມ. ເຮັດນາເນາະ. ຄິດວ່າມາແຕ່ໄຮ່ ຊັກກາ. ເຮັດກາທຸນບໍ່ບ້ານເຮົານີ້? ເຂົາ ບ້ານຜູ້ໄທເຂົາເອີ້ນກາທຸນ ເຂົາສັກນະ ສັກແລ້ວຈັ່ງຊື້. ແມ່ນ. ແຖວບ້ານອ້າຍແຫຼະ ເຂົາມັກງ່າຍ ໄຖຄາດແລ້ວກໍຫວ່ານເລີຍ ຖ້າແຕ່ນ້ຳມາອັ່ງເລີຍກໍມັນອອກ. ບໍ່ແລ້ວ ແຖວນີ້ສັກເອົາ. ສັກເອົາ ມັນສະບາຍເນາະ ມັນລົກສະບາຍ. ຮ້ອນເນາະ ຂະໜາດນັ່ງຢູ່ເຮືອແຕ່ເຮືອແຕນ ວ່າໄດ້ເຮັດເວະເນາະ ຜູ້ສາວເນາະ. ມື້ນີ້ອາກາດມັນຮ້ອນແດ່. ອາກາດມັນຮ້ອນນະຜູ້ສາວ. ມື້ວານນີ້ຝົນຕົກເດ້ ມື້ນີ້ອາກາດມັນຮ້ອນ ມັນກໍເລີຍຮ້ອນ. ຝົນຕົກມື້ວານນີ້. ພື້ນນີ້ເວລາມັນໝົດນີ້ແບະມາບໍ່? ໂດຍ. ແບະມາເລີຍ ບໍ່ໄດ້ແກ່ໃສ່ລົດໄຖຫຍັງບໍ່? ບໍ່ ມີແລ້ວລົດໄຖກະບໍ່ເປັນຂັບ. ບໍ່ເປັນຂັບ ບໍ່ມີຜູ້ຊາຍ. ບໍ່ມີຜູ້ຊາຍເລີຍ ເຮືອນນີ້ນະ. ໂອ້ຍ ໄດ້ແຕ່ພໍ່. ພໍ່ກໍເສຍໄປແລ້ວ ຍັງແຕ່ແມ່. ຍັງແຕ່ແມ່. ໂອ້ ເຮັດເດີຊະ ບັດໄຖນາເດ້? ບັດໄຖນາກະເອົາແຮງ. ເອົາແຮງ ຫາແຮງເຂົາ ແບບວ່າໄປຊ່ອຍເຂົາ ແລ້ວເຂົາມາຊ່ອຍ. ຫາຊາວບ້ານມາຊ່ອຍບັດນີ້ເນາະ. ໂອ້ຍ ພີ່ນ້ອງ ຍັງດີຢູ່ໄດ໋ ຍັງທີ່ວ່າຍັງຊ່ອຍດຽວໄດ້ແຖວບ້ານນີ້. ໄດ້ແລ້ວເນາະ ພີ່ນ້ອງພຸ້ນແຫຼະ. ບາງບ່ອນມີແຕ່ຈ້າງເດ້. ສ່ວນຫຼາຍເຂົາຈ້າງໄດ໋ ແຖວບ້ານອ້າຍໄດ໋ ເຂົາມີຊ່ອຍໄດ໋. ມີແຕ່ຜູ້ຍິງພີ່ນ້ອງ. ເຮືອນລາວນະມີແຕ່ຜູ້ຍິງເລີຍນະທຸກຄົນ. ຜູ້ຍິງຄົນໜຶ່ງເອົາຜົວແລ້ວ. ຜູ້ຍິງຜູ້ໜຶ່ງເອົາຜົວແລ້ວ. ນ້ອງຂ້ອຍ. ນ້ອງເຈົ້າ. ໂອ້ ອ້າຍກໍມີໄດ້. ເຈົ້າເປັນລູກກົກ. ກົກກໍບໍ່ກົກ ຕາຍແລ້ວອ້າຍ. ອ້າຍນະເສ. ໂອ້ ທາງນັ້ນຍັງເຕັກພີ່ນ້ອງນະ. ພຸ້ນ ທາງນັ້ນຫາບນ້ຳ ເອົາລູກທາງຫຼັງພຸ້ນນະ. ໂອ້ໂທ້ ເອົາລູກອັນນັ້ນເສື້ອຫຼັງເລີຍທາງນັ້ນ. ໄປແລ້ວ ມັນບໍ່ເປັນຫຍັງບໍ່ນະ? ໝາບໍ່ເຮັດຫຍັງບໍ່? ມັນລຶ້ງແຫຼະ. ໂອ້ ລຶ້ງກັນລະສັດແຖວນີ້ພີ່ນ້ອງ ສະດວກສະບາຍເລີຍ ມີທັງແມວ ທັງໝາ ທັງນົກ. ແມວກໍນອນຄັກນອນ ແນ່. ໂອ້ຍ ເຮືອນກໍເປື້ອນແລ້ວ ລ້ຽງນົກລ້ຽງພະເລີຍ. ແຕ່ມັນແຫຼະທຳມະຊາດ. ແມວມັນກໍນອນຄັກ ທຳມະຊາດແລ້ວເດ້ ເຮືອນຊີວິດຜູ້ດຽວ ສ້າງຄອບຄົວ ຜູ້ດຽວເນາະ. ອັນນີ້ໂສດ ໂສດຮອບສອງ ອັນນີ້ ໂສດຮອບສອງ ແມ່ຮ້າງລູກໜຶ່ງເນາະ ຜູ້ເລີຍ ແມ່ຮ້າງລູກໜຶ່ງເດີທຸກຄົນ. ໂອກາດໜ້າຊິກັບມາຢ້ຽມມາຢາມລາວໃໝ່ ຄັນລາວບໍ່ທັນສ້າງຄອບຄົວເນາະ. ສາວໂຕດ ພີ່ນ້ອງ ສາວບ້ານຫ້ວຍຜາຍ ຖືວ່າບ້ານນີ້ນະບໍ່ມີສັນຍານອິນເຕີເນັດແມ້ແຕ່ຫຼັກ ບໍ່ມີແລ້ວ ບໍ່ມີຈັກດີແລ້ວພີ່ນ້ອງ. ຫຼິ້ນໂທລະສັບກໍຂຶ້ນຫຼິ້ນຢູ່ພູພຸ້ນແຫຼະ. ຂຶ້ນຢູ່ພູ ເທິງພູພຸ້ນ. ຂຶ້ນຫຼິ້ນຢູ່ພູພຸ້ນ. ເທິງບ້ານ. ຄັນຈະໂທຫາຜູ້ບ່າວຕ້ອງຂຶ້ນພຸ້ນເນາະ. ແມ່ນແຫຼະ. ໂອ້ຍ ຫຼັບໄດ້ໂທລະສັບ ຈຳໄດ້ຫົວຍົນຫາງແລ້ວ ຖືເບີເນາະ ເຮັດຫຍັງບໍ່ໄດ້. ເອີ ເວລາໄຟໝົດເດ້ ສາກຊິເລີຍ. ອອກສາກພາວິລາງ. ຜູ້ ອໍ ອອກສາກຜູ້. ໂອ້ ໄກເຕີບເດ້ ຢູ່ແສງສະຫວ່າງຫັ້ນນະ. ສາກ ໄຟໂຊລາເຊວ ໄຟໂຊລາເຊວ. ຄັນໄດ້ໄຟໂຊລາເຊວແລ້ວສະບາຍຢູ່ເນາະ. ຄູ່ມື້ນີ້ ໂອ້ ຢ້ານແຕ່ບໍ່ມີເງິນຊື້ຫັ້ນ. ສູ້ໆຕໍ່ໄປເດີ ເປັນກຳລັງໃຈໃຫ້. ຂໍໃຫ້ໄດ້ພົບເພດຜູ້ໄດ້ຊູຜູ້ງາມ ໃຫ້ພົບຄົນທີ່ດີກວ່າເກົ່າເດີ. ເປັນກຳລັງໃຈໃຫ້ສະເໝີ ສາວໂຕດຄົນງາມ. ໂອກາດໜ້າດຽວມາຢ້ຽມມາຢາມໃໝ່ເດີ. ຂອບໃຈຫຼາຍໆ.